ເນາະ ກະຂໍມົກຂອບໃຈເດີ ທາງຜູ້ຫຼັກຜູ້ໃຫຍ່ໃຈດີໃຈບຸນທີ່ຊ່ວຍເຫຼືອແມ່ຕູ້ເພິ່ນເນາະ ພີ່ນ້ອງເນາະ. ແລ້ວກະທາງຂອບໃຈທາງທີມງານ ທາງບ່າວຕາ ບ່າວແສນເດີ ພີ່ນ້ອງເດີ ທີ່ເມດຕາໃຫ້ຊ່ວຍເຫຼືອເຊິ່ງກັນແລະກັນ ຊ່ວຍເຫຼືອ. ບ່າວແກ້ວກໍຊື້ນົມແພັກໜຶ່ງ ແລ້ວກະເຂົ້າໜົມຖົງໜຶ່ງເນາະ ພີ່ນ້ອງເນາະ. ບ່າວແກ້ວມາຝາກມາຕ້ອນໃຫ້ແມ່ຕູ້ເພິ່ນເນາະ ພີ່ນ້ອງເນາະ. ແມ່ຕູ້ເພິ່ນກຳລັງຄານມາ ພີ່ນ້ອງເນາະ. ໂອ້ຍ ສະບາຍດີເດີ ແມ່ຕູ້ເດີ. ໂດຍ ໂດຍ ຂອບໃຈ. ໂດຍ ບໍ່ເປັນຫຍັງ. ໄປ ເຂົ້າໄປເບິ່ງ. ເອີຍ ບໍ່ ມັນສີຂາວໆ ອັນນັ້ນນະ ຫົວ. ໂອ້ ສີຂາວໆ ໂຕນີ້ກໍຫົວນີ້ ສີຂາວໆ ໂຕນີ້ກໍຊິຫົວນີ້ ເຂົາວ່າ. ໂຕນີ້ກໍຫົວ ແຮງຫົວແລ້ວໂຕນີ້ ເຂົາວ່າ. ປ້າ ມຸງບໍ່ເປັນຕິອັນນີ້ ແມ່ວ່າ. ໂອ້ ສ້າງນີ້ໄດ້ດຽວນີ້ບໍ່? ຄັນວ່າສັງກະສີນີ້ມັນກະເຫຼືອມຫຼາຍຢູ່ ເຂົາເຈົ້າເຫຼືອມ ດຶງກໍບໍ່ໄດ້ຍືດອອກອີກ. ພີ່ນ້ອງມາ ກາບທັກທາຍສະບາຍດີ ແລະ ສະຫວັດດີເດີ ສະຫວັດດີຕອນເຊົ້າ ພີ່ນ້ອງເນາະ ຕອນເວລາ 8 ໂມງ ພີ່ນ້ອງເນາະ. ບ່າວແກ້ວກະເດີນທາງມາແຕ່ດົງເຫັນ ແລ້ວກະມາວຽກແດ່ ແລ້ວກະເລີຍມາແວ່ຫາແມ່ຕູ້ ພີ່ນ້ອງເນາະ ແມ່ຕູ້ທີ່ຢູ່ຄົນດຽວ ພີ່ນ້ອງ ທີ່ບ່າວແກ້ວເຄີຍມາຖ່າຍຄລິບຖ່າຍທຳດົນໆແລ້ວ ພີ່ນ້ອງເນາະ. ກະທີ່ລາວຢູ່ຕູບນ້ອຍນີ້ ພີ່ນ້ອງເນາະ ແຕ່ເກົ່າ ຫາກດຽວນີ້ລາວມີເຮືອນແລ້ວ ພີ່ນ້ອງເນາະ. ລາວ ເຂົາເຈົ້າເຮັດເຮືອນໃຫ້ສຳເລັດລຽບຮ້ອຍແລ້ວ ພີ່ນ້ອງເນາະ. ຕອນບ່າວແກ້ວມາຕອນນັ້ນກະຈະເປັນ ເພິ່ນຍັງບໍ່ທັນມຸງເນາະ ພີ່ນ້ອງເນາະ ຍັງບໍ່ທັນແອ້ມ ກຳລັງຕັ້ງຂຶ້ນ. ມາມື້ນີ້ຖືວ່າສຳເລັດລຽບຮ້ອຍ ພີ່ນ້ອງເນາະ. ກະຂໍມົກຂອບໃຈເດີ ທາງຜູ້ຫຼັກຜູ້ໃຫຍ່ໃຈດີໃຈບຸນທີ່ຊ່ວຍເຫຼືອແມ່ຕູ້ເພິ່ນເນາະ ພີ່ນ້ອງເນາະ. ແລ້ວກະທາງຂອບໃຈທາງທີມງານ ທາງບ່າວຕາ ບ່າວແສນເດີ ພີ່ນ້ອງເດີ ທີ່ເມດຕາໃຫ້ຊ່ວຍເຫຼືອເຊິ່ງກັນແລະກັນ ຊ່ວຍເຫຼືອແມ່ຕູ້ເນາະ ພີ່ນ້ອງເນາະ. ບ່າວແກ້ວກໍຊື້ນົມແພັກໜຶ່ງ ແລ້ວກະເຂົ້າໜົມຖົງໜຶ່ງເນາະ ພີ່ນ້ອງເນາະ. ບ່າວແກ້ວມາຝາກມາຕ້ອນໃຫ້ແມ່ຕູ້ເພິ່ນເນາະ ພີ່ນ້ອງເນາະ. ແມ່ຕູ້ເພິ່ນກຳລັງຄານມາ ພີ່ນ້ອງເນາະ. ໂອ້ຍ ສະບາຍດີເດີ ແມ່ຕູ້ເດີ. ໂດຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ໄດ້ຫຍັງກິນ? ອຸປາຊິວ. ອຸປາຊິວ. ໄດ້ມາແຕ່ໃສອຸປາຊິວ? ປາຊິວ ເຂົາເຈົ້າແບ່ງມາໃຫ້. ໂອ້ ເຂົາເຈົ້າແບ່ງມາໃຫ້ບໍ່? ໂອ້ ທາງແມ່ນະບໍ່? ເຮືອນເໜືອ ເຮືອນໂຕເໜືອພຸ້ນ. ໂອ້ ບໍ່ແມ່ນຜູ້ນີ້ບໍ່? ຜູ້ນີ້ນັ້ນບໍ່ໄດ້ແບ່ງ ແບ່ງຄືກັນ ແບ່ງແນວອື່ນ. ໂອ້ ລາວແບ່ງແນວອື່ນເນາະ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ກະທາງພີ່ນ້ອງເພິ່ນກະເບິ່ງແຍງແມ່ຕູ້ເພິ່ນໃດ໋ ພີ່ນ້ອງເນາະ. ກະມີຂອງຢູ່ຂອງກິນເພິ່ນກະແບ່ງໃຫ້ເນາະ ພີ່ນ້ອງເນາະ. ມາເບິ່ງເຮືອນຂອງເພິ່ນເນາະ ພີ່ນ້ອງເນາະ. ບ່າວແກ້ວຣີວິວໃຫ້ເບິ່ງກ່ອນເນາະ ພີ່ນ້ອງເນາະ. ເປັນຈັ່ງໃດກະ ໂທ້ ໂອ້ ຄັກຢູ່ພີ່ນ້ອງເນາະ ເຈົ້າເຮັດໃຫ້ຄັກຢູ່ເນາະ. ໂອ້ຍ ເປັນຈັ່ງໃດແມ່ຕູ້ ໄດ້ເຮືອນໃໝ່? ໄດ້ເຮືອນໃໝ່ແລ້ວລູກເອີຍ. ໄດ້ເຮືອນໃໝ່ ດີໃຈບໍ່? ດີໃຈ ແຕ່ວ່າຢ້ານແຕ່ຮົ່ວຫັ້ນແຫຼ້ວ. ອ້າວ ເປັນຈັ່ງໃດຄືຢ້ານແຕ່ຮົ່ວ? ຮົ່ວແລ້ວ ເບິ່ງມັນຫຼຽວກະປຶງກະປຶງຢູ່ ນຳຜູ້ຊ່າງນັ້ນມຸງບໍ່ເປັນ. ໂອ້ ຊ່າງມຸງບໍ່ເປັນ. ແມ່ວ່າມຸງບໍ່ເປັນຫັ້ນນະລູກ. ໂອ້ຍ ເປັນຈັ່ງໃດ? ໄປໆ ຂຶ້ນໄປເບິ່ງກ່ອນ. ໂອ້ຍ ເປັນປ່ອງເນາະ ບໍ່ແມ່ນຖືກເພິ່ນຢຽບບໍ່? ບໍ່. ໂດຍ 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 ໂດຍ. ເອົາຂອງຕ້ອນກ່ອນແມ່ຕູ້. ເອີຍ ນັ່ງ ໂດຍ ເອົາ ດີ. ໂດຍ ຂອບໃຈ. ໂດຍ ບໍ່ເປັນຫຍັງ. ຂ້ອຍຊື້ນົມກັບເຂົ້າໜົມ ຄັນເພິ່ນເອົາຂອງກິນຂອງຢາກມາແບ່ງໃຫ້ເຈົ້າ ເຈົ້າກໍເອົາເຂົ້າໜົມໃຫ້ເພິ່ນຄົນລະກ້ອນສອງກ້ອນກະເດີ. ໂດຍ ຂ້ອຍໃສ່ເກີບເດີພີ່ນ້ອງເດີ. ໂດຍ ອະນຸຍາດເດີແມ່ຕູ້ເດີ. ໂອ້ຍ ພີ່ນ້ອງເອີຍ ໃສ່ເຮືອນ ເຮືອນໃໝ່ງາມເນາະ. ໃສບ່ອນໃດແຫຼະ ໄປເຂົ້າໄປເບິ່ງ. ເອີຍ ບ່ອນມັນສີຂາວໆ ອັນນັ້ນນະ ຫົວ. ໂອ້ ສີຂາວໆ ໂຕນີ້ກໍຫົວນີ້ ສີຂາວໆ ໂຕນີ້ກໍຊິຫົວນີ້ ເຂົາວ່າ. ໂຕນີ້ກໍຫົວແຮງຫົວແລ້ວໂຕນີ້ ເຂົາວ່າ. ປ້າ ມຸງບໍ່ເປັນຕິອັນນີ້ ແມ່ວ່າ. ໂອ້ ສ້າງນີ້ໄດ້ແບບນີ້ບໍ່? ຄັນວ່າສັງກະສີນີ້ມັນກະເຫຼືອມຫຼາຍຢູ່ ເຂົາເຈົ້າເຫຼືອມ ດຶງກໍບໍ່ໄດ້ຍືດອອກອີກ ກໍບໍ່ໄດ້ຍືດ ມັນຖືວ່າຮຸບເຂົ້າຢູ່ ມັນບໍ່ສອດເນາະ. ໂຫ ພີ່ນ້ອງເອີຍ ມຸງ ໂອ້ ເຂົາມຸງບໍ່ໄດ້ເປັນ ຕາຍແລ້ວ. ໂຕນັ້ນແຮງຄັກຫາ ລ້ຽວ ລ້ຽວ ໂອ້ ລ້ຽວໄປຈັ່ງຊີ້ແຮງປຶງໃຫຍ່ ປຶງ ແຮງກອງໃຫຍ່. ບໍ່ໄດ້ ວ່າ ໂອ້ ເພິ່ນລົງນີ້ແມ່ຊິນອນໄດ້ບໍ່ ແມ່ຄິດຜູ້ດຽວ. ໂອ້ ມີແຕ່ຫາເຂົາມາແປງໃໝ່. ເປັນໃດ ທາງທີມງານເພິ່ນບໍ່ໄດ້ຕິບໍ່ມາຕອນນັ້ນ? ເພິ່ນກໍວ່າຫົວຢູ່ ເພິ່ນກໍວ່າແນວນີ້ ຫົວແທ້ໆ ແບບນີ້ນະ. ບໍ່ວ່າກໍຫົວຫັ້ນເດ້. ໂອ້ ເຂົາມຸງບໍ່ໄດ້ເປັນພີ່ນ້ອງເນາະ. ບໍ່ເປັນນະ ແມ່ວ່າ ປົກກະຕິມັນສອງປ່ອງສາມປ່ອງ ເຮົາຕ້ອງອັນນ່າ ອັນນີ້ມຸງບໍ່ເປັນ ຕາຍແລ້ວ. ເບິ່ງໂຕນັ້ນມັນກໍພໍແຮງ. ໂດຍ ໂອ້ ໂອ້ ແນວໃດກໍຖ້າອັນນັ້ນແຫຼະ ໄປເມືອສ້າງໃໝ່ແຫຼະ. ຊ່າງຊິເຮັດແນວໃດ ເຮັດແບບນີ້. ໂອ້ ມີແຕ່ ແມ່ກໍເວົ້າເບີຍໃສ່ເລີຍເດ້ ຄັນວ່າພົ້ນຫົວນີ້ ຊິເຈົ້າຈະມາເຮັດໃຫ້ຂ້ອຍອີກໄດ໋ ຂ້ອຍວ່າ. ໂອ້ ແນ່ນອນ ແນ່ນອນ ຄັນເປັນແບບນີ້ນະ ຂ້ອຍກໍບໍ່ພ້ອມ ມີແຕ່ມາມຸງໃໝ່ໂລດແຫຼະນີ້. ໂອ້ ເຮັດຈັ່ງໃດນີ້? ມັນເຮັດໃໝ່ນີ້ ມັນກໍເສຍເບິດສັງກະສີນີ້. ໂອ້ ມັນເປັນຮູກະປູຕະປູເດ້ ບາດຕະປົງຕະເປັງນະ ເຈົ້າເຮັດບໍ່ເອກະພາບເລີຍ ເຮັດຜິດເລີຍ. ແມ່ບໍ່ເຄີຍນີ້ ມຸງນີ້ ແມ່ບໍ່ໄດ້ຂຶ້ນມາ ແມ່ຢູ່ລຸ່ມ ແມ່ຢ້ານສັງກະສີຖືກ ແມ່ລະບໍ່ໄດ້ຂຶ້ນ. ລະມີແຕ່ຈຸຊ່າງມັນເຮັດ ກໍດຽວວ່າເຮັດຈົບເຮັດງາມ ວ່າເພິ່ນເຮັດແລ້ວ ແລ້ວເພິ່ນລົງ ແລ້ວແມ່ຂຶ້ນມາເບິ່ງ ຕາ ໂອ້ ໂດຍ ໂດຍ. ແລ້ວຈຸລູກມາ ແມ່ກໍບອກເພິ່ນ ເພິ່ນກໍວ່າຫົວ ຫົວ ຫົວ ຜູ້ນັ້ນກໍຫົວ ຜູ້ນີ້ກໍຫົວ ຫົວອີ່ຫຼີແຫຼະ ຄັນແບບນີ້ບໍ່ເປັນຕາແລ້ວ. ເຮັດຈັ່ງໃດຊະນີ້ ຄືທາງນີ້ກະ ໂອ້ ພີ່ນ້ອງເອີຍ ມຸງບໍ່ໄດ້ເປັນ. ໂອ້ ຕາຍແລ້ວ ສ້າງແບບນີ້ກໍມີ. ມຸງເອົາໄປທາງດຽວກັນເລີຍ ບໍ່ໄດ້ຂວ້ຳໜ້າລົງ ບໍ່ໄດ້ເອົາຂ້າງໜຶ່ງຂວ້ຳຂ້າງໜຶ່ງຫງາຍ ເຂົາເຈົ້າບໍ່ໄດ້ຂວ້ຳບໍ່ໄດ້ຫງາຍນະ ໃສ່ເຫຼືອມໆໄປເລື້ອຍໆໂລດ. ມັນເບິ່ງ ໃສ່ມັນຊົ່ວດຽວໄດ້ນີ້ເນາະ. ຊົ່ວດຽວ ຊົ່ວດຽວແຮ່ງມຸງສະບາຍແລ້ວ. ອັນນີ້ເປັນມຸງແບບນີ້ແທ້. ແມ່ວ່າຜູ້ສ້າງມຸງບໍ່ເປັນ. ແມ່ນ ເຂົາມຸງບໍ່ເປັນ. ສ້າງຢູ່ ສ້າງກະເທີນເນາະ. ແມ່ນ ສ້າງກະເທີນບໍ່ວ່າຕິນີ້ ເຫັນບໍ່ພີ່ນ້ອງ? ເຮີ້ຍ ເຮັດຈັ່ງໃດນີ້? ຫັ້ນ ເຮີ້ຍ ຊິບໍ່ຮົ່ວແນວໃດຫະ? ໂອ້ ໂອ້ ໝູ ໂອ້ ຮະ ປົກກະຕິເອົາໂຕນີ້ນະຂຶ້ນເທິງ ເອົາໂຕນີ້ລົງລຸ່ມນີ້ ແມ່ນ ມັນຈຶ່ງສະຫຼັບກັນເດ້ ມັນເປັນປ່ອງໄວ້ນີ້ ຈຶກ ນີ້ ຕຶກ ຕຶກ ໂຕຂຶ້ນເທິງ ເອົາລົງລຸ່ມ ໂຕລົງລຸ່ມ ແມ່ນ ເທິງ ເອົາໂຕນີ້ນະຂຶ້ນເທິງນີ້ ເອົາໂຕນີ້ແປະລົງນີ້ ມັນຈຶ່ງບໍ່ຮົ່ວ. ຕາຍລະ ລູກກໍບໍ່ເປັນຄືກັນ ແຕ່ວ່າມຸງ ພາຍມຸງນີ້ກໍຢາກໂອເຄຢູ່ ການມຸງ. ມີຫຍັງແດ່ນີ້? ນ້ຳ ຊັກເສື້ອ ຊັກເຄື່ອງ. ໂອ້ ຊັກເຄື່ອງຢູ່ນີ້ເລີຍ. ຊັກ. ໂດຍ ເປັນໄດປະຕອກປະຕູ ໄປຢູ່ເນາະ. ເບິ່ງຕອກອັນນີ້ກໍໄດ້ ປໍໂຕ ບິມບຸມບິມເບິດລະ. ຊ່າງເຮັດບໍ່ອັນນັ້ນນະ ເປັນນຳຊ່າງ ຊ່າງບໍ່ແຊມ ບໍ່ແຊມອີ່ຫຼີແຫຼະຊ່າງອັນນີ້. ແມ່ນ ໂຕເອົາຂຶ້ນ ມັນວ່າໂສດເອົາໂຕນີ້ເອົາຂຶ້ນ. ແມ່ນແຫຼະ ໂຕນັ້ນມັນກວມ ມັນກໍຖືກ ນີ້ເອົາໂຕນີ້ນີ້ຂຶ້ນນີ້ ເອົາໂຕນີ້ລົງ ຄືມັນມີລັອກ ໂຕລົງເອົາຂຶ້ນ ໂຕຂຶ້ນເອົາລົງ. ແມ່ນ ລັອກໃຜລັອກມັນ ເຫັນບໍ່? ມັນ ແມ່ນເລີຍ. ຄັນເຮົາມຸງຖືກອັນນ່າ ເປັນລັອກເປັນລັອກ ມັນອາດຈະເປັນແບບນີ້ ຊົນມັນ ເຮົາຈະບໍ່ເຫັນອັນນ່າ ຊົນ ບໍ່ເຫັນ ມັນກໍຂຶ້ນໄດ້. ໂດຍ ມັນອາດຈະລຽບ. ໄດ້ລະ ໂອ້ຍ ພີ່ນ້ອງເອີຍ. ມື້ຂຶ້ນນັ້ນຄືບໍ່ເຫັນພວກລູກ. ມື້ຂຶ້ນນີ້ໃຜແດ່ມານະ? ຫຼາຍຄົນຫັ້ນແຫຼະ. ບ່າວຕາ ບ່າວແສນບໍ່? ລູກຄາວຽກ ຂະໜາດຢູ່ພຸ້ນນະ ບ່ອນລູກເຮັດອັນນ່າ ໃຫ້ນ້ອງອຶ້ງນ້ອງຕັນກະ ລູກຍັງບໍ່ໄດ້ໄປ ຄາວຽກ ແລ້ວກະໄປຄຳຄູນນຳຫຼັງ. ເຫັນບໍ່? ແອມອັນນີ້ກະຍັງເປີກລະ ແອມນີ້ກໍບໍ່ໄດ້ເປັນ ເປັນຈັ່ງໃດວະ? ເພິ່ນບອກເພິ່ນ ຄັນເຮັດໃນເມືອງຖືກເຂົາຕິແລ້ວ ເຂົາບໍ່ໃຫ້ເງິນ. ອີ່ຫຼີແຫຼະ ເງິນບັດເອົາໄປກ່ອນ. ອັນນີ້ເງິນເຂົາເອົາໄປ ດຽວເບິ່ງເຮືອນ ເຮືອນເພ. ບໍ່ ຈຸຮັບງານເຈົ້ານີ້ກະ ເພິ່ນກະບໍ່ມາແບບ ບໍ່ມາແນະນຳຫັ້ນນະ ອັນໃດທີ່ມັນບໍ່ຖືກບໍ່ຕ້ອງຢູ່ໃນສາຍຕາເຮົາ ເຮົາກໍຕ້ອງໄດ້ຕິໄປນຳຫັ້ນນະ ເພາະວ່າເຮົາ ມັນມີໜ້າທີ່ຈ້າງຢູ່ແລ້ວ. ຕອນນັ້ນເຮົາຕິໄດ້ ບັດເຂົາເຮັດແລ້ວ ເຮົາໄປຕິນຳຫຼັງກໍບໍ່ໄດ້ ເພາະວ່າເງິນເຮົາໄປຈ່າຍເດ້. ໂດຍ ໂດຍ. ງາມໆ ແລ້ວກໍງາມ. ກະສ່ຳນີ້ກະ ໂອເຄ ເບິ່ງແຕ່ມັນຮົ່ວນີ້ແຫຼະ ຮົ່ວແຮງກໍຊິໄປເມືອເພິ່ນແຫຼະ ນີ້ເຮືອນຊານ. ໂອ້ ເລື່ອງຮົ່ວນີ້ຮົ່ວອີ່ຫຼີແຫຼະ. ຮົ່ວ ໃຜກໍວ່າຮົ່ວ ໃຜກໍວ່າ ເອົ້າ ມັນເປິງນີ້ ເຮັດຈັ່ງໃດຊະ? ເຂົາມຸງບໍ່ໄດ້ເປັນ ມຸງບໍ່ໄດ້ສະຫຼັບກັນ. ນົມໂຕນັ້ນນະເບິດແລ້ວບໍ່? ເບິດແລ້ວ. ດົນເລີຍບໍ່ໄດ້ມາກໍໄດ້ ກະຄາວຽກນີ້ແຫຼະແມ່ເອີຍ. ໂດຍ ອັນນີ້ຂ້ອຍກະໄປວຽກ ກະເລີຍແວ່ຫາເຈົ້າຢູ່ໜ້ອຍໜຶ່ງ. ມີຫຍັງກິນຕອນແລງຕອນທ່ຽງ? ຕອນທ່ຽງ. ໂດຍ. ຊິກິນໄຂ່ຫັ້ນແຫຼະ ເຕະ. ປອງປາເບິດແລ້ວບໍ່? ປອງປາຍັງສອງປອງ. ຍັງສອງປອງ. ຕອນນັ້ນຂ້ອຍຊື້ຫຍັງແດ່ມາໃຫ້ເຈົ້າ? ຈັກແລ້ວແມ່ ປອງປາ ປອງປາ ໄຂ່ ໄຂ່ ອີຫຍັງກໍມີ ມີ ແລ້ວກະນົມ. ບ່າວຕຽງກໍມາຢູ່ບໍ່? ເຫັນລາວມາຢູ່ເດ້ມື້ນັ້ນ. ມາ ມາຂຶ້ນເຮືອນບໍ່? ຍັງ ແຕ່ຂຶ້ນເຮືອນຍັງບໍ່ເຫັນມາ. ຍັງ ມາແຕ່ກ່ອນ. ວ່າຊິມາຂຶ້ນເຮືອນ ຂຶ້ນເຮືອນ ອັນຊາວບ້ານເພິ່ນກໍມາບໍ່? ມາເບິດ ມາແຕ່ເຮືອນເພິ່ນນັ້ນແຫຼະ ເຮືອນເພິ່ນນຳບໍ່ໄດ້ມາ. ໂອ້ ແມ່ກໍບໍ່ບອກເຮືອນເພິ່ນ. ໂອ້ ແມ່ບອກເບິດ ມາເບິດ. ໂດຍ ລູກສາວກໍບໍ່ໄດ້ມາ. ໂອ້ ເນາະ ຜູ້ອື່ນນະບອກເບິດ. ບອກເບິດ ບໍ່ໄດ້ບອກ. ມີຫຍັງກິນນະ? ມື້ຄືນຫັ້ນ. ໂດຍ. ໝູໃດ ໝູບໍ່? ລູກເອົາມາ. ໂອ້ ທາງບ່າວແຊນເອົາມາບໍ່? ໃຫຍ່ບໍ່? 4-8 ໂລ ມັນກໍ 4-7 ໂລ. ໂອ້ ຊີ້ນ 8 ໂລ. ມາເຮັດເບິດບ້ານກິນກໍບໍ່ເບິດ. ບໍ່ເບິດເນາະ. ເອີ ລູກເຂົາບໍ່ແຊນມາກິນອີກກໍບໍ່ເບິດ. ເພິ່ນກຸ້ມບໍ່ແມ່ ກຸ້ມ. ໂອ້ ເພິ່ນກໍກິນເບຍຢູ່ບໍ່? ບໍ່. ບໍ່ເນາະ. ລູກເພິ່ນບໍ່ໄດ້ກິນເບຍ. ແຫ່ແລ້ວ ແລ້ວກໍພາກັນເນາະ. ໃຜເອົາຫີນມາໃສ່ນີ້? ຫີນເຂົາ ເຈົ້າບໍ່ມາໃສ່ເອງ? ປາໂຕ. ເດັກນ້ອຍເຂົາເກັບຊ່ອຍແດ່. ໂອ້ ໂດຍ ໃຫ້ເດັກນ້ອຍເດີ ເຂົາເກັບຊ່ອຍເດີ. ເຂົາເກັບຊ່ອຍ. ເຈົ້າຢ່າເຮັດວຽກໜັກໃດ. ໂອ້ ແຖວນີ້ເນາະ. ກິນລົງນຳອັນນີ້ເດ້. ໂດຍ. ເຫັນເກັບ ເດັກນ້ອຍກໍເຫັນຂ້ອຍເກັບ ແລ້ວກໍລຸມມາ ແລ້ວກໍເກັບຊ່ອຍ. ໂດຍ. ເອົາຂະໜົມໃຫ້ເພິ່ນເລັກນ້ອຍໆ ແລ້ວກໍໂອເຄແລ້ວ. ຂະໜົມ ເອົາ ຖ້າກິນຂະໜົມ ບັດຂະໜົມມາ. ເອີ ອັນນັ້ນແຫຼະເດັກນ້ອຍ. ໂດຍ. ເອີ ເອົາເລີຍ. ໂອ້ ດີໃຈນຳແມ່ເຖົ້າເອີຍ. ໂດຍ ດີໃຈນຳ ເພາະວ່າມີເຮືອນຢູ່ ແລ້ວກະບັນຫາໂຕມັນຮົ່ວແຫຼະ ຮົ່ວ ຄັນມັນຮົ່ວຫຍັງກະໄປບອກເພິ່ນມາແປງໃໝ່ ແລ້ວກະມີຫຍັງກະເອົາໄມ້ສອດແຕ່ຫຍັງໃສ່ກະໄດ້ຫັ້ນນະ ສອດໃຫ້ມັນຕຶບ. ໂດຍ ຄັນວ່າຊິມ້າງມຸງໃໝ່ ມັນຢ້ານ ໂອ້ ສັງກະສີ ສັງກະສີເພໆ ມັນຢ້ານຈີກ. ແຕ່ຊິສອດມັນແຊງ. ໂດຍ ມີແຕ່ເອົາໄມ້ແຫຼະສອດໃຫ້ເພິ່ນມາແປງ ແລ້ວກະເອົາສະກອດກະໄດ້ ຕິດອັນນີ້ ຕິດທາງນີ້ ຕຶບກະແລ້ວ. ໂອ້ ເຮັດຈະໄດ້ໃນເມື່ອເພິ່ນມຸງບໍ່ອັນນະ. ແມ່ນ ເພາະວ່າຈຸ ໂດຍ ເພາະວ່າຈຸອັນທີມງານຜູ້ຮັບງານນີ້ເພິ່ນກະບໍ່ໄດ້ມາ ກະບໍ່ມີເວລາແດ່ ແລ້ວກະເລີຍບໍ່ໄດ້ມາເບິ່ງຫັ້ນນະ ເພິ່ນຊິເຮັດແນວໃດ. ລູກກໍຂຶ້ນງານພຸ້ນ ທັງເຊໂປນພຸ້ນ. ໂດຍ ຂະໜາດແອມນີ້ກະຍັງເປັນແບບຊີ້ແຫຼະ ບໍ່ໂຕ ພີ່ນ້ອງເອີຍ ລັ່ນເບິດແລ້ວນີ້ ກະບໍ່ໄດ້ແອມໃສ່ແອວແບບນີ້ເລີຍ. ໂອ້ ຂີ້ລ້າຍອີ່ຫຼີ ບໍ່ຄືພໍ່ຊ່າງເດີພີ່ນ້ອງເອີຍ. ຄັນພໍ່ຊ່າງລາວເຮັດ ພໍລະອຽດຄັກປານຫຍັງ. ອັນນີ້ເປັນຈັ່ງຊີ້ເນາະ. ເທົ່ານັ້ນລະເດີແມ່ຕູ້ເດີ ຂ້ອຍຊິໄປວຽກແລ້ວມື້ນີ້ເດີ ຂ້ອຍໄປພຸ້ນ. ບາງເທື່ອຄັນຂ້ອຍກັບມາ ຄັນບໍ່ແດດອີ່ຫຍັງ ຂ້ອຍກະຊິແວະ ຄັນມັນແດດແຮງ ຂ້ອຍກະຊິບໍ່ແວະນະ ມັນແດດລະຂ້ອຍບໍ່ມີບ່ອນກຳບັງອີ່ຫຍັງຫັ້ນນະ. ໂດຍ ຢູ່ດີມີແຮງເດີ. ໂດຍ ດີມີແຮງ ກິນເດີນົມຫາ ກິນ ຢ່າອົດຫຼາຍເຂົ້ານະ ກິນເລັກນ້ອຍ. ໂດຍ ເອີຍ ພີ່ນ້ອງເອີຍ ເອົ້າ ພໍ່ແມ່ພີ່ນ້ອງ ບ່າວແກ້ວກະຊິຂໍໂຕເດີນທາງພີ່ນ້ອງເນາະ ແລ້ວກະຄລິບນີ້ກະຊິໄດ້ອຳລາແລ້ວພີ່ນ້ອງເນາະ. ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີພໍ່ແມ່ພີ່ນ້ອງ. ມື້ນີ້ມາ ບ່າວແກ້ວມາຢ້ຽມແມ່ຕູ້ກະມາເບິ່ງເຮືອນຊານເພິ່ນ ແລ້ວກະດີໃຈນຳເນາະພີ່ນ້ອງ ທີ່ວ່າແມ່ຕູ້ຊິໄດ້ເຮືອນຢູ່ເນາະ. ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປເດີ ສາທຸ. ໂດຍ ຂອບໃຈຫຼາຍ ບາຍ.